ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລພີ່ນ້ອງ. ມື້ນີ້ອາກາດດີແຮງພີ່ນ້ອງ ເປັນຕາຢາກນອນເບິດມື້ເນາະ ບໍ່ຢາກລຸກພີ່ນ້ອງເອີຍ. ອາກາດເຢັນໆ ຝົນຕົກລິນເບິດມື້ພີ່ນ້ອງມື້ນີ້ນະ. ຕອນນີ້ປະມານ 8-9 ໂມງແລ້ວພີ່ນ້ອງ. ເບິດຄືນ ມື້ຄືນນີ້ກະຝົນຕົກລິນເນາະ ມື້ນີ້ກະຕື່ນເຊົ້າມາກະຍັງຕົກຢູ່ຄືເກົ່າເນາະ ຍັງຕົກແບບກະປິດກະປອຍ ບາງເທື່ອກະແຮງ ບາງເທື່ອກະຄ່ອຍຢູ່ພີ້ເນາະພີ່ນ້ອງເນາະ. ເປັນຕານອນເບິດມື້ແຮງເນາະ. ສາວໄທກະຊິພາພີ່ນ້ອງ FC ນະໄປເບິ່ງເນາະ ໂຕ່ງປາພີ່ນ້ອງ ມື້ນີ້ນະ ປາລົງເນາະ ປາບືນພີ່ນ້ອງ. ມື້ນີ້ມີນ້ຳຄ້ອຍລົງມາແດ່ ໜ້າຈະໄດ້ປາຊິວຫຼາຍພີ່ນ້ອງເອີຍ. ແຕ່ກະຖ້າເບິ່ງນຳກັນເນາະວ່າມັນຊິໄດ້ຫຼາຍສ່ຳໃດພີ່ນ້ອງ. ຖ້າຊິພາພີ່ນ້ອງ FC ໄປເບິ່ງເນາະພີ່ນ້ອງເນາະ ເຮົາກາງຄັນຮົ່ມໄປນຳກັນພີ່ນ້ອງ ກາງຄັນຮົ່ມໄປນຳກັນເນາະ ໄປເບິ່ງນ້ຳລົງຫຼາຍສ່ຳໃດ. ຕົກມື້ຄືນນີ້ຫາເບິດຄືນ ເອົາຊື່ໆເນາະ ເບິດຄືນອີ່ຫຼີພີ່ນ້ອງ. ສາວໄທກະນອນຢູ່ນາເນາະ ຊ່ວງນີ້ຍາມໄຮ່ຍາມນາ ສາວໄທກະບໍ່ໄດ້ໄປທຳງານຢູ່ໃສ ບໍ່ໄດ້ໄປເຮັດວຽກຢູ່ໃສພີ່ນ້ອງ ມີແຕ່ວ່າມາຊ່ອຍແມ່ສາວໄທເຮັດໄຮ່ເຮັດນາເນາະ. ຊ່ວງນີ້ນະ ໄກ່ສາວໄທກະຜູ້ໄປຫາຕອດກິນປາຊິວພີ່ນ້ອງ. ຕອນນີ້ນ້ຳຢາກລົງແດ່ແລ້ວເດີພີ່ນ້ອງ ຕອນນີ້ຫາ ນ້ຳຢາກລົງແດ່ແລ້ວ ໄກ່ມາຕອດກິນປາຊິວ ຫຼາຍເດີ ປາຊິວນີ້ຫຼາຍແຮງອີ່ຫຼີພີ່ນ້ອງເອີຍ. ແມ່ສາວໄທກະເກັບເຫັດນຳມື້ນີ້ແຫຼະພີ່ນ້ອງ ເຫັດກົ້ນຖັງເນາະ ກະຫຼາຍພໍສົມຄວນ ເຫັດກົ້ນຖັງກະໄດ້. ປາຊິວ ນີ້ພີ່ນ້ອງ ສາຍນ້ຳເນາະ ໄຖຫ້ວຍ ສາຍຫ້ວຍນາສາວໄທເນາະ. ໄປເບິ່ງນຳກັນວ່ານ້ຳຫຼາຍສ່ຳໃດ. ຄັນວ່ານ້ຳຫຼາຍແຮງ ສາວໄທກະບໍ່ກ້າລົງໄປເອົາເນາະ. ອຸ້ຍ ເຫັດພີ່ນ້ອງ ເຫັດ ປ້າ ເຫັດອີ່ຫຍັງອັນນີ້ ເຫັດອີ່ຫຍັງອັນນີ້ພີ່ນ້ອງ. ແມ່ນຢູ່ບໍ່ເຫັດເຜາະນີ້ ເບິ່ງມັນກິນໄດ້ຢູ່ບໍ່ພີ່ນ້ອງ. ຮະ ຫຼືວ່າເຫັດຜີເບືອວະ ຫຼືວ່າເຫັດຜີເບືອເນາະ. ຄືເນາະພີ່ນ້ອງເນາະ ຄືເຫັດເຜາະ ແຕ່ວ່າບໍ່ແມ່ນເຫັດເຜາະ. ເບິ່ງ ສາວໄທຊິເບິ່ງ ມັນເປັນເຫັດຜີເບືອຕິອັນນີ້ ມັນເປັນເຫັດເດືອນເຫັດດາວພີ່ນ້ອງ ອັນນີ້ ຫັ້ນເດ ກະກິນໄດ້ເນາະ. ນີ້ພີ່ນ້ອງ ມັນໜ້າຈະແມ່ນເຫັດຜີເບືອຕົວະ ເຫັດເດືອນເຫັດດາວພີ່ນ້ອງ ບໍ່ແມ່ນເຫັດເຜາະເນາະ. ກຳລັງດີໃຈວ່າຊິໄດ້ກິນເຫັດເຜາະ ດິນມັນລົງມາແລ້ວມັນຖົມ ນີ້ພີ່ນ້ອງ ນີ້ນະ ເຫັດເດືອນເຫັດດາວ ເຫັດກົ້ນຖັງພີ່ນ້ອງ. ໄປ ດຽວໄປເບິ່ງນຳກັນເນາະ ສາຍນ້ຳຊິເປັນຈັ່ງໃດ. ແມ່ສາວໄທກະເກັບກະໄດ້ຫຼາຍດອກເຕີບແລ້ວເນາະ ເອົາໄປຈີ່ກິນພີ່ນ້ອງ. ສາວໄທເກັບໄປກະ ຄັນວ່າເຮົາເກັບໄປມື້ນີ້ແລ້ວ ເຮົາບໍ່ໄດ້ເຮັດກິນພາຍໃນມື້ນີ້ລະ ເຫັດມັນກະຈະເນົ່າຄືກັນເດ້ພີ່ນ້ອງ. ເກັບມື້ນີ້ກະກິນມື້ນີ້ເລີຍເນາະ. ເຫັດອີກແລ້ວພີ່ນ້ອງ ເຫັດອີກແລ້ວ ນີ້ ເຫັນບໍ່? ອັນນີ້ຈະເປັນເຫັດເດືອນເຫັດດາວ ໂອ້ ນ້ຳກະຍັງລົງແຮງຢູ່ພີ່ນ້ອງເດີ ນ້ຳລົງແຮງຢູ່ພີ່ນ້ອງ. ຫຼີ່ເນາະ ຫຼີ່ສາວໄທ ພີ່ນ້ອງ ໜັກກະຈອກເດີ ບໍ່ແມ່ນຫຍັງມື້ນີ້. ນີ້ ນ້ຳລົງຫຼາຍຢູ່ພີ່ນ້ອງ ແຕ່ວ່າເມື່ອກີ້ນີ້ຫາແມ່ສາວໄທມາເອົາແລ້ວເນາະ. ດຽວສາວໄທຊິເຂົ້າໄປໃນເມືອງກ່ອນຈັກບຸດໜຶ່ງ ໄປຫາຊື້ຂອງກິນສຸກ. ຫຼັງຈາກທີ່ມາແຕ່ຂອງກິນສຸກກະມາເບິ່ງເນາະວ່າປາມັນຊິໄດ້ຫຼາຍສ່ຳໃດ. ເຮົາລົງໄປເອົາແລ້ວແຕ່ເດິກໆ ກະລໍຈັງຫວະອີກບາດໜຶ່ງເນາະ ເຫິງໆຈະມາເອົາເທື່ອໜຶ່ງ ເຫິງໆຈະມາເອົາເທື່ອໜຶ່ງ ພີ່ນ້ອງ ຈະມີປາເນາະ. ປາໂຕ ພໍ່ສາວໄທໄດ້ປາມາພີ່ນ້ອງ ພຸ້ນ ປາ ຫຼາຍປານໃດພຸ້ນ ໄປຢາມໂຕ່ງມາພີ່ນ້ອງ. ປາໂຕ ໄດ້ປາເຂັງປາຂໍບໍ? ປາໃຫຍ່ກະໄດ້. ປາໃຫຍ່ກະໄດ້ເນາະ ນີ້ພີ່ນ້ອງ. ປາໂທ ແມ່ສາວໄທໄດ້ປານະພີ່ນ້ອງເນາະ ເລືອກປາ ປາຂຶ້ນ ປາຂຶ້ນພີ່ນ້ອງ ປາຂຶ້ນ ໄລ່ເອົາ ມາເດີ ມາເດີ ມາເລືອກຊ່ອຍແດ່. ມັກແຮງເນາະເສື້ອໂຕນີ້ເນາະ FC ຝາກມາໃຫ້ຊ່ວງນັ້ນເດ້ພີ່ນ້ອງ. ປາ ຂອບໃຈຫຼາຍໆເນາະ ສີບໍ່ໄດ້ຕົກຈັກດີ້ ໄດ້ 2 ປີ ໄດ້ 2 ປີ ຫາກະອອກມານີ້ ເດີ ມາເດີ ມາເລືອກປາໃສ່ແດ່. ປາຊິວນະພີ່ນ້ອງເນາະ ປາຊິວ ຫອຍກະໄດ້. ດຽວສາວໄທຊິພາພີ່ນ້ອງ FC ນະໄປເກັບຫອຍເນາະ ມັນຫຼາຍສ່ຳໃດ. ມື້ເຊົ້ານີ້ຍັງບໍ່ໄດ້ໄປ. ປາເຂັງອີກ ເຂັງກະມີ. ໂອ້ ໂອ້ ໄປຢາມໂຕ່ງມາສົດໆໃໝ່ໆເລີຍພີ່ນ້ອງ ຍັງບໍ່ທັນໄດ້ຕາຍນະ ຍັງດີ້ນຢູ່. ເບິ່ງ ເອົາຖັງມາຕົວນັ້ນມາໃສ່ດູ. ພີ່ນ້ອງ ມັນບໍ່ຂໍພ້ອມ ໂຕມັນໃຫຍ່ເລີຍເກັບໃສ່ນີ້ໄວ້. ເພິ່ນເລືອກໄວ້ນະພີ່ນ້ອງເນາະ ໃຈໄວ້ ຈັ່ງໄດ້ໄປເຮັດອຸປາຊິວກິນ. ຫຼາຍໆນີ້ນະພີ່ນ້ອງເນາະ. ຫອຍນະ ຍັງບໍ່ໄດ້ໄປເກັບຫອຍນະ ບໍ່ໄດ້ອຶດຫອຍ. ເກັບມາຕົ້ມກິນນະພີ່ນ້ອງເນາະ ອັນເຮັດແຈ່ວສົ້ມໆ ກິນກັບ ເຮັດແຈ່ວຊີຟູດກິນ ປ້າ ແຊບຂະໜາດ. ປູກະຕຳໃສ່ໝາກຫຸ່ງ. ມື້ອື່ນກ່ອນ ແຊ່ໄວ້ຊະກ່ອນ ໃຫ້ເພິ່ນເອົາກ່ອນ. ໝາກຫອຍກະອັນ ຫອຍຈີ່ ອັນຈີ່ຫອຍ ຈ້ຳຫອຍ ຫົວຫອຍນີ້ຈ້ຳ. ໃສ່ຕຳກະແຊບເດີພີ່ນ້ອງເດີ. ຜູ້ໃດມັກກິນຕຳຄືສາວໄທເນາະ ຕຳລະສາວໄທ ຈີ່ນີ້ບໍ່ປານໃດສາວໄທນະ ຄັນຈີ້ມ ເພື່ອຊິໄດ້ໄມ້ໜຶ່ງ ຕຳໄຄແນ່ເນາະພີ່ນ້ອງເນາະ. ສະອອນເດ້ພີ່ນ້ອງ ຢູ່ທາງຝັ່ງໄທມີຢູ່ບໍ່ ຄືບ້ານສາວໄທເນາະພີ່ນ້ອງເນາະ ໄດ້ຫຼາຍອີ່ຫຼີປາປີນີ້ນະ. ພີ່ນ້ອງ ຄັນວ່າເຫຼືອກິນເຫຼືອອີ່ຫຍັງກະໄປຂາຍເນາະພີ່ນ້ອງເນາະ ຄັນວ່າກິນບໍ່ເບິດຫັ້ນນະ ມັນຫຼາຍແບບຊີ້ນະ ກິນບໍ່ໄຫວພີ່ນ້ອງເອີຍ ປັນຂາຍໄປນຳເນາະ. ເລືອກໄປຂາຍ ເຂົາຈະເຮັດສົ້ມປາຈ່ອມ ເຂົາຖາມ ສົ້ມປາຈ່ອມ ບໍ່ໄດ້ ຍັງບໍ່ໄດ້ແມງດາປີນີ້ເນາະ ຍັງບໍ່ທັນໄດ້ກິນແມງດາຈັກໂຕເລີຍ. ສັ່ງເອົານຳເມຍຟອງ ເຂົາຂາຍເບິດໄວ ເຂົາໄປຊື້ຮອດບ່ອນເລີຍເນາະ ເຮົາສັ່ງເອົາແລ້ວບໍ່ໄດ້ເຂົາ ກໍບໍ່ໄດ້ຍ້າຍໄດ໋. ປາພີ່ນ້ອງ FC ສາວໄທຊິພາພີ່ນ້ອງໄປຫາເລາະເກັບຫອຍເນາະ ມັນຊິໄດ້ຫຼາຍສ່ຳໃດ ໄປເບິ່ງນຳກັນເນາະພີ່ນ້ອງເນາະ. ໂຫ ຕາໄຮ່ຕາກ້າສາວໄທ ພວມຍາວເດີພີ່ນ້ອງເນາະ. ຜູ້ໃດຢາກມາດຳນາຊ່ອຍສາວໄທກໍຮີບມາເດີພີ່ນ້ອງເດີ. ເບິ່ງຫອຍກ່ອນເນາະ ຫອຍກໍໄປເກັບຢູ່ທີ່ນາເຂົາພຸ້ນແຫຼະເນາະ ຢູ່ນາສາວໄທຍັງບໍ່ທັນໄດ້ຫຼາຍພຸ້ນ ບ່ອນນ້ຳຂັງຫັ້ນ. ກະດອກກະເດຍນະພີ່ນ້ອງເນາະ. ໄປພີ່ນ້ອງໄປ ໄປເກັບນຳກັນເນາະ ຄືວ່າເຫັນຢູ່ຫອຍແຖວນີ້ ຈັກຊິຫຼາຍຫຼືຊິໜ້ອຍ ໄປເບິ່ງນຳກັນຕອນຕໍ່ໄປນະພີ່ນ້ອງເນາະ. ໂອ້ ນ້ຳກະຫຼາຍ ແຕ່ວ່າຍັງບໍ່ທັນໄດ້ມີຫອຍເນາະ ມີເລັກນ້ອຍຊື່ໆ ຢູ່ທາງພຸ້ນຫຼາຍພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ ມັນຊິຫຼາຍສ່ຳໃດ. ມື້ເຊົ້ານີ້ມີຄົນມາເກັບແລ້ວ ຄົນມາເກັບກະຫຼາຍເຕີບພີ່ນ້ອງເອີຍ. ສາວໄທມາບໍ່ທັນ ຝົນຕົກແດ່ນະມື້ເຊົ້ານີ້ ກໍເລີຍວ່າ ໂອ້ຍ ຝົນເຊົາຈັ່ງຊິໄປເກັບວ່າ. ພໍດີຝົນເຊົາ ເຂົາເຈົ້າກໍພາກັນຮຸມມາເກັບນຳຫຍັງເນາະ ສາວໄທກໍຈົນບໍ່ທັນເຂົາ ເຮົາຈະເພນພີ້ ເຮົາຈັ່ງໄດ້ລົງໄປເກັບເນາະ. ໄປເບິ່ງນຳກັນພີ່ນ້ອງ ມັນຊິໄດ້ຫຼາຍບໍ່ ຫຼືມັນຊິໄດ້ໜ້ອຍເນາະ. ນ້ຳກໍເລີ່ມເບິດແລ້ວນະ ປາຂຶ້ນ ປາຂຶ້ນພີ່ນ້ອງ ຍາມນີ້ນະ ປາບືນເນາະ. ປາຂໍ້ນະພໍໄດ້ຢູ່ ແຕ່ວ່າປາດຸກຍັງບໍ່ທັນໄດ້ຈັກໂຕເລີຍ. ຄົນອື່ນນະເຂົາໄດ້ແຊວໆ. ນີ້ເດີພີ່ນ້ອງ ບ່ອນສາວໄທຊິມາເກັບຫອຍເນາະ. ເຫັນຢູ່ພີ່ນ້ອງ ແດດໆແບບຊີ້ ນ້ຳໃສໆແບບຊີ້ ມັນເຫັນງ່າຍເນາະ ຫອຍເນາະ. ນີ້ເຫັນແລ້ວພີ່ນ້ອງ ເບິ່ງສາວໄທຊິພາລົງໄປເກັບເບິ່ງເນາະ. ມັນກະໜວດບໍ່ໃຫຍ່ປານໃດພີ່ນ້ອງເອີຍ ໜວດບໍ່ໃຫຍ່ປານໃດດອກເນາະ ພໍໄດ້ກິນຢູ່ດອກສ່ຳນີ້. ຫາກຕຸ້ຍເດີພີ່ນ້ອງເດີ ຕຸ້ຍຫຼາຍໆເນາະ. ນີ້ ຢາກຊວນນ້ອງນາງນ້ອຍມາເກັບຢູ່ເນາະ. ເອົາໄປໃສລະ ນີ້ພີ່ນ້ອງ ນີ້ ມາເດີ ມາເກັບຫອຍນຳສາວໄທເນາະ. ຜູ້ໃດບໍ່ລັງກຽດ ຮີບມາພີ່ນ້ອງ ຫອຍຫຼາຍແທ້ໆ ນີ້. ສາວໄທໄດ້ແຮວ ໄດ້ຫອຍມາແລ້ວເນາະພີ່ນ້ອງເນາະ ເກືອບເວົ້າຜິດ. ໄດ້ປະມານ 10 ປາຍໂຕແລ້ວເນາະ. ດຽວເຮົາຫາເລາະເກັບແຖວແຄມກ່ອນເນາະ ເພາະວ່າຊ່ວງນີ້ເພິ່ນກຳລັງຊິຂຶ້ນມາໄຂ່ເນາະ. ແຖວແຄມນີ້ກໍຈະຫຼາຍເປັນຜິດປົກກະຕິເລີຍຕອນນີ້ເນາະ. ເຂົ້າໄປໃນຮູໃນຫຍັງມັນແລ້ວ. ໄປພີ່ນ້ອງໄປ ດຽວມັນສວຍ ດຽວຊິບໍ່ໄດ້ຫອຍເນາະ. ຖ້າເບິ່ງນຳກັນເນາະວ່າສາວໄທ ຫຼັງຈາກທີ່ສາວໄທເກັບແລ້ວ ແລ້ວເຮົາຊິໄປເຮັດເມນູຫຍັງເນາະ. ຄິດຍັງບໍ່ອອກ ຜູ້ໃດທີ່ວ່າຄິດອອກກະຄອມເມັນໃຫ້ສາວໄທແດ່ເດີພີ່ນ້ອງເດີ. ໄປ ແມ່ເຊີຣີກໍກຳລັງໄຂ່ນະພີ່ນ້ອງເນາະ ເລີ່ມຂຶ້ນມາໄຂ່ແລ້ວພີ່ນ້ອງ. ສາວໄທເກັບໄດ້ຫຼາຍເຕີບເນາະ ແຕ່ກໍສວຍແດ່ແລ້ວ ໄປເກັບຕຳຫຼັງເຂົາກໍເລີຍບໍ່ຢາກເຫັນປານໃດນະພີ່ນ້ອງເນາະ. ມີຢູ່ພີ່ນ້ອງ ມີຢູ່ຫອຍນະ ພໍໄດ້ເກັບຢູ່ເນາະ ມາຕຳຫຼັງເຂົາກະ ແຕ່ກໍບໍ່ເຫັນຫຼາຍປານໃດ. ເຮົາມາຕຳຫຼັງກໍຊິປະມານນີ້ແຫຼະເນາະພີ່ນ້ອງເນາະ. ຈຶບ ນີ້ພີ່ນ້ອງ ເປັນຫຼາຍ ນີ້ ພໍໄດ້ຕຳຢູ່ພີ່ນ້ອງ ພໍໄດ້ຕຳຢູ່ ດຳຄົກດຳໃດນຳພີ່ນ້ອງເນາະ. ກັບໄດ້ກໍປະມານນີ້ແຫຼະ. ຜູ້ໃດຢາກມາເກັບຫອຍນຳສາວໄທກໍຮີບມາເກັບເດີນີ້. ທຳມະຊາດບ້ານນາເນາະພີ່ນ້ອງເນາະ. ປະດຽວຊິພາໄປເກັບທາງແຈນັ້ນເນາະ, ບາງເທື່ອແຈນັ້ນມີຫຼາຍກວ່າແຈນີ້ພີ່ນ້ອງ. ຍັງບໍ່ທັນໄດ້ໄປຮອດພຸ້ນຊ້ຳ. ເກັບໄປນຳທາງເນາະ. ກໍຍັງບໍ່ທັນໄດ້ຫຼາຍປານໃດພີ່ນ້ອງເອີຍ ຫອຍຫະ ຫຼືວ່າສາວໄທຕາບໍ່ດີເອງບໍ? ມັນເລີ່ມເຂົ້າໂບກແລ້ວພີ່ນ້ອງເດ້ ເລີ່ມເຂົ້າຮູມັນແລ້ວໃດ໋ ມັນສວຍແຫຼະເນາະ. ເຮົາມານຳຫຼັງເຂົາ ມັນກໍຊິປະມານນີ້ແຫຼະເນາະ. ໂອ້ຍ ແມງຕັບເຕ່າ ແມງຕັບເຕ່າກໍມີເດ້ພີ່ນ້ອງ. ເອົ້າ ແມງຕັບເຕ່າກໍມີເດ້ພີ່ນ້ອງ. ນີ້ເຫັນຢູ່ບໍ່ພີ່ນ້ອງ? ນີ້ເຫັນຢູ່ບໍ່? ນີ້ ໂອ້ ອຸ້ຍ ພີ່ນ້ອງ ຫຼາຍຢູ່ເດີແຖວນີ້ເດີ. ອຸ້ຍ ອຸ້ຍ ຫຼາຍຢູ່ພີ່ນ້ອງ. ຜູ້ ເດ້ໆໆໆ ນີ້ເຂົ້າໂບກອີກແລ້ວ ນີ້ ນີ້ ແຮງເກັບກໍແຮງມ່ວນພີ່ນ້ອງເອີຍ. ນີ້ພີ່ນ້ອງ ອຸ້ຍ ແຮງເກັບກໍແຮງມ່ວນ. ນີ້ ປ້າ ແຮງເກັບແຮງມ່ວນນະພີ່ນ້ອງເນາະ. ມາ ມາເກັບຫອຍນຳກັນພີ່ນ້ອງ. ສາວໄທເກັບຄົນດຽວບໍ່ໄຫວ ຫຼາຍໆອີ່ຫຼີ. ນ້ຳມັນກໍຊິແບບສີເຫຼືອມໆເນາະ FC ອາດຈະບໍ່ເຫັນ. ອຸ້ຍ ຫຼາຍຂະໜາດພີ່ນ້ອງ. ນີ້ ແຮງຍ່າງໄປແຮງເຫັນ. ມັນເລີ່ມຈະເຂົ້າໂບກແລ້ວພີ່ນ້ອງ ມັນແດດມັນຫຍັງແລ້ວກະສວຍແດ່ແຫຼະເນາະ. ນີ້ພີ່ນ້ອງ ນີ້ພີ່ນ້ອງ ໂອ້ຍ ໃຫຍ່ເຕີບເດີພີ່ນ້ອງເດີ ຫຼາຍໆ ພີ່ນ້ອງ. ດຽວນີ້ຫາ ເດ້ໆ ເຫັນອີກແລ້ວນີ້ ຫຼາຍໆ ພີ່ນ້ອງ. ຂໍແຕ່ດຸມາເກັບເນາະ ແຖວນີ້ນະ ຢູ່ນາເພິ່ນພີ່ນ້ອງ ສາວໄທມາເກັບເນາະ ຢູ່ແຄມຫ້ວຍຄືກັນ ນາເພິ່ນກໍໄດ້. ພຸ້ນ ອັນນັ້ນຮົ້ວສາວໄທເນາະ ຢູ່ນາສາວໄທຢູ່ຂ້າງພຸ້ນພີ່ນ້ອງ. ປ້າດ ສະອອນກະດອກກະເດຍ ມ່ວນເດີພີ່ນ້ອງເດີ ເກັບຫອຍກໍໄດ້ເນາະ. ມັນເລີ່ມເຂົ້າອັນໂບກມັນແລ້ວນີ້ນະພີ່ນ້ອງ ນີ້ ນີ້. ພີ່ນ້ອງເປັນຈັ່ງໃດ ເມື່ອຍບໍ່? ຈັ່ງໃດຄືເມື່ອຍແທ້ພີ່ນ້ອງ. ປ້າ ໄດ້ຫຼາຍເຕີບເດີນີ້ເດີ ນີ້ ນີ້ ໄດ້ຫຼາຍເຕີບເລີຍເນາະພີ່ນ້ອງເນາະ. ເຮົາຊິເຮັດເມນູຫຍັງກິນຫວາ? ກ່ອນທີ່ເຮົາຊິໄປເຮັດຫັ້ນນະພີ່ນ້ອງ ຕ້ອງແຊ່ຊະກ່ອນເດີ ຈັກປະມານຄືນໜຶ່ງເນາະ ແຊ່ປະມານຄືນໜຶ່ງ ແລ້ວກະມື້ອື່ນເຊົ້າຈັ່ງຕົ້ມ ຕົ້ມໃສ່ໃບສົ້ມມະຂາມເນາະພີ່ນ້ອງເນາະ ໃຫ້ມັນສຸກຄັກໆກ່ອນ ແລ້ວເຮົາຄ່ອຍເອົາມາເຮັດກິນເນາະພີ່ນ້ອງເນາະ. ໄດ້ຫຼາຍເຕີບເລີຍ. ສຳລັບຄລິບນີ້ກໍມີພຽງສ່ຳນີ້ກ່ອນນະພີ່ນ້ອງເນາະ ເຮົາໄປຕໍ່ EP 2 ນຳວ່າສາວໄທນະຊິເຮັດເມນູຫຍັງໃຫ້ພີ່ນ້ອງ FC ກິນນຳກັນເນາະ ຖ້ານຳກັນເນາະພີ່ນ້ອງເນາະ ຖ້າແຊ່ຫອຍແລ້ວກ່ອນ ແລ້ວກະມື້ອື່ນນະຊິເຮັດເມນູຫຍັງ ຖ້າຕິດຕາມນຳກັນເດີພີ່ນ້ອງເດີເນາະ. ເຮີ້ຍ ເມື່ອຍ. ສຳລັບຄລິບນີ້ກໍມີພຽງສ່ຳນີ້ນະພີ່ນ້ອງເນາະ ພາບບັນຍາກາດ ພາໄປເກັບຫອຍ ເກັບປູ ເກັບປານະພີ່ນ້ອງເນາະ. ຢ່າລືມນະພີ່ນ້ອງເນາະ ກົດໄລກົດແຊ ຝາກຕິດຕາມສາວໄທແດ່ ແລ້ວກໍຢ່າລືມຢ່າຂ້າມໂຄສະນາເດີພີ່ນ້ອງເນາະ ເພື່ອສ້າງລາຍໄດ້ໃຫ້ສາວໄທເດີເນາະ. ເມື່ອຍ. ສຳລັບຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີ ບາຍບາຍ ສະບາຍດີ.